ມັນພອຍອີກອັນໜຶ່ງ ພໍໄດ້ປັດເນາະ. ຕັ້ງເບິ່ງດູ ລອງຕັ້ງເບິ່ງດູ ພໍດີບໍ່? ນີ້ບໍ່? ເອີ ເປະ ເປະ ບໍ່ເປະປານໃດເລີຍ ເຫຼືອໜ້ອຍດຽວ. ເອົາຕະປູຕອກ ຕ່ຳໆ ນີ້ກະ ແລ້ວກະຮອງພື້ນເອົາ ພິກເອົາເນາະ. ເອີ ບໍ່ແມ່ນຢູ່ ມັນກໍເປັນສະເພາະຕົວນີ້ເນາະ. ໂອ້ ພໍດີ ມັກໆ ຕົວນີ້. ໄປລະ ເດ້ ລະວັງເດີ ບໍ່ເຊນເອີຍ ສີລົດຈະຖະຫຼອກເດ້. ເອົາເດີ. ກໍຖືວ່າຜ້າກະຕາດຢູ່ຫັ້ນຍາວເຕີບຢູ່ເນາະ. ຂ້ອຍຢູ່ໃຕ້ລົມຕົວນີ້. ປ່ຽນກໍຈ້ະ. ບໍ່ເປັນຫຍັງ ຖືກຂ້ອຍບໍ່ເປັນຫຍັງດອກ ຄັນຈະຖືກເຈົ້າ. ຊາບຊຶ້ງບໍ່? ຊຶ້ງແຮງ ຂ້ອຍເວົ້າເນາະ. ຂໍກ່ອນ ຂໍກ່ອນນີ້. ວ່າມັນຖືກແຕ່ເພິ່ນເດ້ນີ້ ຄົນກຸ້ມເລີຍກະ ບໍ່ຈັກແລ້ວວ່າເຂົາຕ້ອງຢູ່ຊີ້ບັດນີ້. ເອົາລະ ບໍ່ຄັນຢູ່ເທິງຢູ່. ເອີ ໃຄຢູ່ຕິ. ເອີ ລອງສຽນ ປັດມັນບໍ່ໄດ້ດອກ. ຮະ? ເອີ ຂ້ອຍຂີ້ບາບໄມ້ເຂົາເດ້ ນິບໄມ້ກ່ອນ. ນີ້ຕົ້ນໄມ້ຂ້ອຍບໍ່ເປັນຫຍັງກໍຢ່າດອກ. ດຽວໆ ປະມານຫົກແຜ່ນນີ້ ປະມານຫົກແຜ່ນ. ກໍຢູ່ເທິງນີ້ແຫຼະ. ເພິ່ນແກ່ດິນໄປໃສເນາະ? ໃຊ່ ແກ່ດິນໄປຫຍັງ? ເອົາ ມີແຕ່ໃຫ້ທາງນ້ອງເພິ່ນຂອບບຸນຂອບຄຸນທາງຜູ້ໃຫຍ່ເດີ. ໂດຍ ຂອບໃຈເດີ ທາງຜູ້ໃຫຍ່ໃຈດີເດີ ໂດຍ ພໍ່ໆ ແມ່ໆ ເດີ ຂໍໃຫ້ເຮັດຫຍັງກໍສຳເລັດ ແລ້ວກະໃຫ້ເພິ່ນສຳເລັດເດີ ເຮັດຫຍັງກໍໄດ້ເດີ ສາທຸ. ໃຫ້ຢູ່ດີມີແຮງເນາະ ໃຫ້ຢູ່ດີມີແຮງ. ດີໃຈທັງນ້ອງ. ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ຕອນນີ້ກະໄດ້ເດີນທາງມາຮອດຈອດເຖິງເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເນາະ. ຖືວ່າມາມື້ນີ້ເນາະ ພີ່ນ້ອງເນາະ ກະເຕັມລົດເຕັມລາງເລີຍ ພີ່ນ້ອງເນາະ. ແຕ່ວ່າເພື່ອຊິມາຮອດເນາະ ກະເຈີອຸປະສັກເນາະ ຢາງຮົ່ວ ພີ່ນ້ອງເນາະ ຕີນແປເນາະ. ໂທ້ ພີ່ນ້ອງເນາະ ກີ້ນີ້ກໍເຂົ້າມາໄດ້ເຄິ່ງທາງ ພີ່ນ້ອງເນາະ ເຄິ່ງທາງແລ້ວ ແຕ່ວ່າຢາງເນາະ ຢາງຮົ່ວ ຫຼືວ່າຢາງມັນກິນໃນແຫຼະ ພີ່ນ້ອງເນາະ. ຈານນັ້ນ ລໍ້ນະມັນອຽງ ພີ່ນ້ອງເນາະ ມັນກໍເລີຍກິນໃນ. ສາເຫດທີ່ມາຊ້າໃນມື້ນີ້ ພີ່ນ້ອງເນາະ ຖືວ່າໄດ້ຈອດ ຕອນເຊົ້ານີ້ກໍຈອດສາມ ຫ້າປ່ອງ ຫ້າປ່ອງ ພີ່ນ້ອງເນາະ ຫ້າປ່ອງກໍເບິດໄປ 300,000. ເຊົ້ານີ້ກໍມາອີກ ກີ້ນີ້ກໍໄດ້ຈອດອີກ ພໍດີເບິດເປັນ 400,000 ພີ່ນ້ອງເນາະ ອີກ 100,000 ພີ່ນ້ອງເນາະ. ໂທ້ ພີ່ນ້ອງເນາະ ຖືວ່າ ຈັກຊິວ່າຈັ່ງໃດ ພີ່ນ້ອງເນາະ ຖືວ່າເຕີບໜຶ່ງຢູ່. ບັດນີ້ກໍລົດທັງບໍ່ແສນກໍ ປາໂທ້ ແບດໄປແບດສູ້ຊົນ ພີ່ນ້ອງເນາະ ສູ້ຊົນແບດ ຢາງກໍ ໂອ້ ແຕກຂະຍຸຍຢູ່ ພີ່ນ້ອງ ເປັນຕາຢ້ານແຮງເນາະ. ການເດີນທາງເຮົາກໍແບບຢູ່ໃນການສ່ຽງນະ ພີ່ນ້ອງເນາະ ກໍຄືພໍໄດ້ໃຫ້ມາໄດ້ສົ່ງໃຫ້ນ້ອງເພິ່ນກ່ອນນະ ພີ່ນ້ອງເນາະ. ແຕ່ວ່າມື້ອື່ນທາງບໍ່ແສນເພິ່ນຊິໄດ້ໄປປ່ຽນ ຫຼືວ່າປຶກສາຫາລືນຳຄອບຄົວເນາະ ວ່າຊິຈັ່ງໃດນະ ພີ່ນ້ອງເນາະ ເອົາເງິນເອົາຄຳມາຊື້ຢາງເນາະ ປ່ຽນຊະກ່ອນ ພີ່ນ້ອງເນາະ ເພາະວ່າມັນອັນຕະລາຍເນາະ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ເວົ້າຫຼາຍຢ່າຫ່າງເນາະ. ຕອນນີ້ເຮົາກໍດີອົກດີໃຈນຳເນາະ ໄດ້ຊິພາກັນເອົາຜ້າກະຈາດເນາະ ລົງໃຫ້ນ້ອງເພິ່ນ ພີ່ນ້ອງເອີຍເນາະ. ທາງນ້າບ່າວກໍເພິ່ນຍັງບໍ່ເຫັນເນາະ ຫຼືວ່າແນວໃດ ພີ່ນ້ອງເອີຍ. ໄປຊະພີ່ນ້ອງເອີຍເນາະ ດຽວຊິມາໃຫ້ພໍ່ແມ່ພີ່ນ້ອງ FC ຮັບຊົມນຳກັນເນາະ ພີ່ນ້ອງເອີຍ. ເມື່ອກີ້ນີ້ກໍນີ້ແຫຼະ ພີ່ນ້ອງເອີຍເນາະ ນີ້ ຢາງ ພີ່ນ້ອງເນາະ ມັນແຕກແຫຼະ ພີ່ນ້ອງເອີຍເນາະ. ຜູ້ ຕົວທີ່ວ່າມັນກິນໃນແຫຼະ ພີ່ນ້ອງເນາະ ອັນຕະລາຍຢູ່ໄດ໋ ພີ່ນ້ອງເອີຍເນາະ ສ່ຽງ ສ່ຽງແຮງເລີຍ ພີ່ນ້ອງເອີຍເນາະ. ໂທ້ ຖືວ່າມາຕັ້ງແຕ່ເຊົ້າ ພີ່ນ້ອງເນາະ. ຕອນນີ້ກະເວລາກະ 3 ໂມງເຄິ່ງ. ສະບາຍດີເນາະ. ໂດຍ ສະບາຍດີ. ອັນ 15 ແຜ່ນບໍ່? ແມ່ນ. ສະບາຍດີເດີ. 15 ແຜ່ນ. ຊິພໍບໍ່? ລອງໄລ່ຄ່າວໆເບິ່ງດູເຈົ້າວ່າ ແຜ່ນລະແມັດ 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 ເຂົາວ່າ ເດີ 80 ບໍ່ ເດີແມັດແຫຼະ. ດຽວຈອດແຕ່ຕີນລົດ ເພື່ອຮອດຢູ່ຄ່ຳ ໄປແຕ່ເຊົ້າພຸ້ນພີ່ນ້ອງເອີຍ. ເນາະ ສະບາຍດີນ້ອງເດີ. ນີ້ແປຈັ່ງປາງ. ສະບາຍດີເນາະ. ເກັບເບິດເລີຍບໍ່? ໂດຍ. ປັດກວາດໄປແລ້ວເນາະ. ເອົາໄວ້ໃສຜ້ານີ້ ເອົາໄວ້ເທິງເລີຍບໍ່? ເອົາໄວ້ເທິງ ເອົາໄວ້ເທິງ ໄວ້ເທິງບໍ່? ໄດ້ເບິດ ໄດ້ເບິດບໍ່? ມີແຕ່ຖອດອອກມາອີກເນາະ ເອົາລະບໍ່ ຈັບຊັດຂຶ້ນ ຊັດຂຶ້ນແລ້ວເນາະ. ປະ ຊ່ຳນີ້ແລ້ວ ພໍດີຊັດ. ຮະ? ພໍດີຊັດ ເຈາະຫຼາຍຊັດຍາກ. ບໍ່ ເຮົາງອຍລົດແລ້ວກໍເອົາຂຶ້ນມາເລີຍຊິ. ອັນນັ້ນບໍ່? ບໍ່ໄດ້ບໍ່? ຊິງອນີ້ໄດ້ ຕ້ອງໄດ້ຢຽບຝາກະຈາກ. ດີວ່າຊິເນາະ ເປັນນີ້ໄດ້ເນາະ ມື້ນີ້ເນາະ ຄືລຶກໆແທ້. ກຸ້ມອົກກຸ້ມໃຈຫຍັງນີ້ເນາະ ເສຍເງິນຫຼາຍແລ້ວມື້ນີ້. ນ້ອງ ອັນນີ້ໄມ້ໃຫ້ບ່າວແດ່ ເອົາເບິ່ງຫ່າງໆກັນເດີນ້ອງເດີ ມັນຕິດກັນ. ຫັ້ນ ວ່າບໍ່ແລ້ວ ເອົາບ່າວຕິດນີ້ເບິ່ງນັ້ນກໍໄດ້ ເພາະວ່າມັນມີແມ່ເຫຼັກ. ເອົານີ້ເນາະ ໄປສາມີ ແຕ່ວ່າຂົນນີ້ເນາະ ຂົນ ຮະ? ຂົນອັນ ແມ່ຕັດເຕະ ແມ່ຕັດເຕະ. ຫຼານບໍ່ຄືນ້ອງນີ້? ຫຼານຜູ້ຜົມສີແດງ. ກຳລັງຊິໜຶ້ງເຂົ້າເນາະ. ໂດຍ. ແມ່ນບໍ່? ມັນກຳລັງຊິໜຶ້ງຕິ. ສຸກແລ້ວ. ສຸກແລ້ວ. ໂດຍ. ໄປ ພີ່ນ້ອງເອີຍເນາະ. ເອີ ບໍ່ແຊນໄປໃສ? ໄປເຊັກຄົນຕີນລົດ. ຕີນລົດບໍ່? ແມ່ນ. ຈະໄປເບິ່ງມັນຫຼາຍຈັ່ງໃດ ມັນອາຍ ມັນຢ້ານເດ້ຫະ. ເຈົ້າຊິຖອຍມາອີກ. ພໍແລ້ວ. ຊ່ຳນີ້ກໍໄດ້ແຫຼະ. ພໍໄດ້ຢືນ. ຂຶ້ນເທິງພຸ້ນ ຂຶ້ນເທິງພຸ້ນສອງ. ແມ່ນບໍ່? ຢູ່ລຸ່ມສອງ. ນະ ຕາລາງ. ຂອງໃໝ່ເດ້. ດອມດາ. ໄປ ເອົາເລີຍບໍ່ ບໍ່ແຊນ? ໄມ້ກໍຂຶ້ນໄປເທິງເຮືອນບໍ່ນີ້? ໂດຍ. ຂຶ້ນໄປເທິງໝົດເລີຍ. ຮັບເທິງ ຮັບເທິງກໍໄດ້ເຈົ້າ ເຈົ້າໂຕ ເຈົ້າອັນຜູ້ອັນນ້ອຍໆນະ. ຂຶ້ນໂລດ ຂຶ້ນໂລດ ວ່າອັນນີ້ ລະວັງເດີ ມັນບໍ່ເຈັບປານໃດເດ້. ໂດຍ. ເປັນໄປໄດ້ເນາະ ຕະປູ ລ້ຽງໄວ້ດີເດີ ຄຳເດີ. ຈະເກັບກັບໃຜອັນໄມ້ຕອກ? ເກັບຜູ້ດຽວເຈົ້າເລີຍບໍ່? ຊິແມ່ນຜູ້ດຽວເຈົ້າບໍ່ໄມ້? ໄມ້ເທິງເຮືອນໃດ໋. ເອົາໄວ້ເທິງເຮືອນກໍໄດ້ດອກ. ປັດທຳຄວາມສະອາດແຕ່ເຊົ້າພຸ້ນບໍ່? ໂດຍ. ເຮັດຜູ້ດຽວເລີຍບໍ່? ໂດຍ. ເຮັດຜູ້ດຽວເລີຍ. ລ້ຽງໄວ້ເດີ ມາເຂົ້າ ລ້ຽງໄວ້ເດີ. ນີ້ຊິວ່າຊື້ກັນພອຍມາໃຫ້ ກັນພອຍອີກອັນໜຶ່ງ ພໍໄດ້ປັດເນາະ. ຕັ້ງມັນວ່າ ລອງຕັ້ງດູ ພໍດີບໍ່? ນີ້ບໍ່? ເປະ ເປະ ບໍ່ເປະປານໃດເລີຍ. ເຫຼືອໜ້ອຍດຽວ. ເອົາຕະປູຕອກ ຈ້ຳໆ ນີ້ກະ ແລ້ວກະຮອງພື້ນເອົາ ພິກເອົາເນາະ. ບໍ່ແມ່ນຢູ່ ມັນກໍເປັນສະເພາະຕົວນີ້ເນາະ. ພໍດີ ມັກຂຶ້ນອີກ. ກໍພໍດີເນາະ. ເອົາ ດີຢູ່ ຫາວິທີໃສ່ເອົາເດ້. ນີ້ແຫຼະຫຼັກການ ເວລາມີໄມ້ເນາະ. ໄດ້ກໍໄດ້ເນາະ ໄດ້ ໃສ່ໄດ້. ຮະ? ຫາເລີຍ ເອົາກ້ອງມາ ຂ້ອຍມາຕັ້ງຢູ່ຫັ້ນເລີຍ. ໄປໄກ ຕັ້ງໃຊ້ນີ້ບໍ່? ໂອ້ຍ ໄດ້ບໍ່? ໄດ້. ຕົວນີ້ນີ້ ໃຫ້ຂຶ້ນໄປເທິງເລີຍ. ຮະ ດຽວເດີ ເອົາໄມ້ມາໜີບພີ້ກ່ອນ. ດົມໄດ້ ດົມໄດ້. ໄປ ຈັດກ່ອນນະ ເອົາປະໄວ້ບ່ອນໃດ? ຄອນກຸ້ມ ໃຫ້ນ້ອງເພິ່ນຂຶ້ນໄປຈັບຊ່ອຍບ່າວຄຳກໍໄດ້. ນີ້ບໍ່? ໃຫ້ນ້ອງຂຶ້ນເທິງກໍໄດ້ນ້ອງ. ເຈຊາໄດ້ໄວ້ລະ. ເຮີ້ຍ ລະວັງເດີ ບໍ່ເຊນເອີຍ. ສີລົດຈະຖະຫຼອກເດ້. ເອົາເດີ. ເພາະຖືວ່າຜ້າກະຕາດຢູ່ຫັ້ນຍາວເຕີບຢູ່ເນາະ. ຂໍຢູ່ໃຕ້ລົມຕົວນີ້. ປ່ຽນກໍຈ້ະ. ບໍ່ເປັນຫຍັງ ຖືກຂ້ອຍບໍ່ເປັນຫຍັງດອກ ຄັນຈະຖືກເຈົ້າ. ຊາບຊຶ້ງບໍ່? ຊຶ້ງແຮງເຂົາເວົ້າເນາະ. ພໍກ່ອນ ພໍກ່ອນນີ້. ວ່າມັນຖືກແຕ່ເພິ່ນໄດ້ນີ້ ຄັນກຸ້ມເລີຍກະ. ບໍ່ຈັກແລ້ວວ່າເຂົາຕ້ອງຢູ່ຊີ້ບັດນີ້. ເອົາລະ ບໍ່ຄັນຢູ່ເທິງຢູ່. ເອີ ໃຄຢູ່ຕິ. ເອີ ສອງສຽນ ປັດມັນ ມັນບໍ່ໄດ້ດອກ. ຮະ? ມັນບໍ່ໄດ້ດອກ. ເອີ ວ່າຈ້ະ ວ່າຢອກຊິກໆນະ. ໂອ້ ໂຕ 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 ໂຕ. ຄັນກຸ້ມ ແລ້ວເຮົາຈັ່ງເອົາອັນນັ້ນຕົບອອກ ໝອດເດ້. ແລ້ວມັນເບິດແລ້ວບັດນີ້. ລຸ້ນກັນພີ່ນ້ອງເນາະ ວ່າ ອຶບ ໂອ້ ເພາະວ່າແຜ່ນໜຶ່ງກໍຈະພໍຢູ່ດອກ ເນາະ. ຄືວ່າມັນຍາວຢູ່ເດ້ ເກືອບໆພຸ້ນລະຕິ. ຂູດກໍຂູດເຂົາເນາະ. ເອີ ໂອ້ຍ ເອີ ລັບຕາລີບໍ່ ວ່າໄງ? ຮະ? ລັບຕາລີບໍ່? ໄດ້ມັນຕາຍລົງຢູ່ໃນລົດນະ. ເອີ ກ້າແລ້ວເນາະ. ເອົາໃສ່ໄວ້ໄດ້. ບໍ່ ລາວໄປດົງເຫັນ. ດຽວລາວໄປຊື້ຫຍັງກໍບໍ່ຮູ້ ຊື້ຫຍັງ. ຂໍໂທດ ຂໍໂທດ ຂໍໂທດ. ເບິ່ງໃນກ່ອນ. ຂໍໂທດແລ້ວກັນເນາະ. ໃຫ້ອະໄພໜ້ອຍກົວ. ນີ້ເຈົ້າຊື້ນັກ. ເອີ ແມ່ນດິ. ເອີ ວ່າຊິຂາຍເຂົ້າໄປງານພຸ້ນ ເນາະ. ເຈົ້າຢ່າເວົ້າຈັ່ງຊັ້ນ ຂ້ອຍກໍຍັງບໍ່ໄດ້ເຮັດຄືກັນ. ເຈົ້າໃຫ້ລົດໜ້າເບີດໄປເວົ້າ ຈັກແຜ່ນແລ້ວນີ້. ພາກັນເຂົ້າມາໄດ້ກິນ ລືມນັບ. ຮະ? ພາກັນເຂົ້າມາແລ້ວ ຕີນລົດໄປເບິດ ກໍເລີຍວ່າອົດໃຫ້ຮອດລ້ານເນາະ. ແມ່ນ. ເພາະວ່າເພິ່ນຊ່ວຍເດ້ ເພິ່ນກຸມມືງ່າຍ. ເຊີນ ເຊີນ. ທັງກັນບໍ່? ຫຶ? ບໍ່ທັງກໍໄດ້. ວ່າທັງໄງ ຊິພຸ້ນມັນອອກກ່ອນເນາະ ແລ້ວເຮົາຈັ່ງຕົກອອກໄປເລີຍເນາະ. ຄັນເພິ່ນຈັດການເອງດອກເພິ່ນ. ດຽວນ້ອງຈັດການເອງ. ໃຫ້ເອົາຂຶ້ນໄປເລີຍ. ຂ້ອຍຊິບາບໄມ້ເຂົາເດ້ ນິບໄມ້ກ່ອນ. ນີ້ຕົ້ນໄມ້ຂ້ອຍບໍ່ເປັນຫຍັງກໍຢ່າດອກ. ດຽວໆໆ ປະມານຫົກແຜ່ນນີ້. ປະມານຫົກແຜ່ນ. ໂອ້ ຢູ່ເທິງນີ້ເດ້. ຄ່ອຍຈຸ່ມ. ທີ່ ຖາໄມ້ກະຈາກຄືກັນບໍ່? ທຸກຄົນໃນເດີ. ອັນນີ້ເຮືອນເຈົ້າ. ອໍ ບໍ່ແມ່ນ ບໍ່ແມ່ນ. ຜ້າແປ້ນບໍ່? ເອີ ຜ້າກະຕາດນັ້ນແຫຼະ. ເອີ ແມ່ນເນາະ. ຫຶ ຕາດນັ້ນແຫຼະ. ຕະກີ້ວ່າຖາທາງ ຕະກີ້ຜ້າກະຕາດເຈົ້າບໍ່? ໂດຍ. ກະຕາດ ບາດບໍ່? ແຕ່ວ່າຕະກີ້ມັນແຜ່ນໃຫຍ່. ໂອ້ ຄິດ ຄິດໄດ້ແຜ່ນະ. ມື້ນີ້ກັບຕະກີ້ມັນ ຂ້ອຍລາບແລ້ວ ຝາກກະຈາດນີ້ ແຕ່ນອກນັ້ນ ຈາກທີ່ແຜ່ນໃຫຍ່ ລົດລົງໜ້ອຍໜຶ່ງ. ຫຶ? ໂອ້ ພີ່ນ້ອງເອີຍ ມອດຄວັນກຸ້ມ ຕ່າງຄວັນອັນອາຍເຂົ້ານ້ອງ ນ້ອງຂ້າງ ຕ່າງຄວັນອາຍເຂົ້າເດີ. ຫອມກຸ້ມເລີຍຕິ. ເອີ ອັນນັ້ນຫອມກຸ້ມ ອັນນີ້ເດີ. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງ. ຈັ່ງໃດກໍເບິດ ເບິດຄວັນບໍ່? ໂອ້ ຄວັນນະ ບໍ່ເປັນຫຍັງ ລອງແຕ່ສຽນຕິດມືຫັ້ນແຫຼະ. ບາງໝ່ອງກໍ 80 90 ຂາຍບໍ່ຄືກັນເນາະ ແຕ່ລະ ບາງບ່ອນບໍ່ຄືກັນເນາະ ແຕ່ລະເຂດເນາະ ບໍ່ຄືກັນ ຫຼືວ່າຂະໜາດບໍ່ສ່ຳກັນບໍ່ເນາະ. ແລ້ວແຕ່ຊຸດກັນ ຊຸດເດ້. ເບິດບາດເປັນສຸດທ້າຍ ທ້າຍສຸດເດີ ພໍກ່ອນ ພໍກ່ອນ ນ້ອງເຈົ້ານະ ເບິດແລ້ວບັດນັ້ນ ບໍ່ໃຫ້ລາວໄປ. ບໍ່ ຂ້ອຍເປັນຫ່ວງແຮງຢູ່ພຸ້ນ ເຫັນບໍ່? ເອົາເຂົ້າມາອີກບາດນີ້ ວ່າຊິໄລ່ໄປເລີຍເດ້ຕິ ຊາວ່າຊິໄປທາງທຳໃຈຢູ່ກີ້ນີ້ ເປັນອັນນີ້ຫັ້ນນະ. ຮຽບຮ້ອຍເນາະ ມັນກຸ້ມ ລ້າງມືກ່ອນເດີ. ບໍ່ ບໍ່ ໄດ້ແລ້ວ. ອ້າໂທ້ ພີ່ນ້ອງເອີຍ ຖາມດູນ້ອງຈັກແຜ່ນນະ? ນັບມືຄົບບໍ່? ຊິຫາເຫັດຄົບບໍ່? ມື້ແລງລາວຊິໄປນອນຄືນອີກຈ້ະ ນອນເຝົ້າບໍ່? ນອນເຝົ້າ. ເດີນ້ອງ ຂອບໃຈເດີ ຄົບບໍ່? ຄົບບໍ່? ຍັງຢູ່ເດ້ເນາະ ຍັງລົດນະເນາະ ຄືຍັງຢູ່. ຕະປູເດ້. ຕຳຫຼວດກົວ ກຳລັງນັບຢູ່ ຄົບບໍ່? ເນາະ ຖາມລາວລືມແລ້ວຕິ ນັບໃໝ່ເດີຕິ ນັບໃໝ່. ເອົາ ຂຶ້ນເບິ່ງ ຂຶ້ນເບິ່ງບາດນີ້. ເຮີ້ຍ ປົດລັອກ ບໍ່ແຊນ ປົດລັອກ. ຮຶບ ເອີ ຜູກໄວ້ໃຫ້ນ້ອງເພິ່ນເອົາໄວ້. ໂດຍ ອ່ະ ອຶບ ດິນຂ້ອຍຢູ່ໃສວະ? ຢູ່ໃນລົດຈັກ. ໃນລົດອີກແລ້ວ. ເອົ້າ ບໍລິການເຕັມທີ່. ບິນ ເພິ່ນແກ່ດິນໄປໃສເນາະ? ເອີ ແກ່ດິນໄປຫຍັງ? ອ່ະ ຂຶ້ນຄືກັນເດີຂ້ອຍກະ. ອັນນີ້ຊື້ມາມ່າ ນັ່ງຢູ່ຫັ້ນ. ວັບ ມາມ່າແກັດໜຶ່ງ ບໍ່ໄດ້ໃຫ້ນ້ອງເພິ່ນຕົ້ມກິນ. ຄືຮ້ານກົວລົດ ແນມເບິ່ງແດ່ ມັນບໍ່ແຈບ. ໂອ້ ວ່າແລ້ວ ຂຶ້ນມາຊິຫັກໂລດເນາະ. ມັນຕ້ອງຕອກຕະປູໃສ່ ຕອກຕະປູຕື່ມອີກ. ນີ້ ຜ້າກະຕ່ານເຮົາຂັງມາຮອດນີ້ແລ້ວພໍ ຂັງໄປ ຕົວນີ້ ຕົວນີ້ ຊານໄວ້ ແມ່ນນັ່ງຫຼິ້ນ. ອັນນີ້ໝ່ອງລະບຽງນັ່ງຫຼິ້ນນະ. ເອີ ເຮົາບໍ່ຕ້ອງອ້ອມແອ້ມຮອດພຸ້ນນະ. ແມ່ນ ເຮົາ ແອ້ມຕົວນີ້ ອັນຕົວນີ້ລັດມານີ້. ເຮົານັ່ງເຢັນຄັກເດ້. ເອີ ນີ້ກໍເຫັນປະຕູເນາະ ຫຼືວ່ານີ້ກໍໄດ້ເນາະປະຕູ. ມາມື້ນີ້ກໍທາງນ້ອງເພິ່ນໄດ້ປັດເນາະ ທຳຄວາມສະອາດ ເພິ່ນກ້ຽງເອົາຊ່ອຍພີ່ນ້ອງເອີຍ ເພາະວ່າໄມ້ເສັ້ນເກົ່າກໍຍັງຢູ່ເດ້ເນາະ. ເຮົາມີແຕ່ເສີມໃສ່ອີກເນາະ. ເສີມກໍມີແຕ່ເບື້ອງໜ້ານີ້ເນາະ ເບື້ອງໜ້າພ້ອມແດ່. ອັນນີ້ກໍບໍ່ ແຕ່ວ່າມັນບໍ່ ມັນຫ່າງເນາະ. ແລ້ວມັນຫ່າງ ເຮົາກໍເສີມອີກ ຫ່າງຕົວນີ້ຍັງຫຼາຍຢູ່ ເພາະມັນມີໄມ້ຢູ່ເດ້ ມັນມີໄມ້ຢູ່ ເກັບໃສ່ນຳເນາະ. ນ້ອງນັ່ງກ່ອນ ນັ່ງນີ້ກ່ອນ. ຈະໄດ້ເນາະ. ໂອ້ ປົດ ປົດຄື ແຕ່ວ່າເອງບໍ່ໄດ້ປົດ ບໍ່ປົດກໍໄດ້ ຖືຂຶ້ນມາເລີຍ ບໍ່ຢາກບໍ່ນີ້ ເອີ ບໍ່ເປັນຫຍັງດອກ. ອ້າວ ຢ້ານວ່າເນາະ ເຈົ້າຂອງເຮືອນມັນພຸ້ນ. ເອົາຕົວ ຄືເຫັນເງົາເຮົາແທ້ວະ. ນີ້ເຮົາ ທີ່ທາງມຸມນີ້ບໍ່ແສນ? ມຸມນີ້ບໍ່? ເອີຍ ມຸມນີ້ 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 ມຸມທາງວ່າຄຳພີ້. ໄດ້ຢູ່ ໄດ້ຢູ່. ມື້ນີ້ກໍຊື້ຜ້າກະຈາດພີ່ນ້ອງເນາະ 15 ແຜ່ນ ມາໃຫ້ທາງນ້ອງສຸດໃຈ ແລ້ວກະໄມ້ 48 ໄມ້ 48 ນີ້ຫ້າເສັ້ນ ຊື້ມາຫ້າເສັ້ນ ແຕ່ວ່າເຮົາຕັດເປັນສອງທ່ອນ ຕັດເຄິ່ງ ຕັດເຄິ່ງໜຶ່ງ ກໍເລີຍເປັນ 10 ອັນບາດນີ້ເນາະ. ເຮົາພໍໄດ້ໃຫ້ທາງເພິ່ນເສີມ ໝ່ອງໃດມັນຫ່າງ ມັນບໍ່ຄືທາງໜ້າຫຍັງນີ້ເນາະ ກໍເສີມໃສ່. ປ່ອຍມັນຖີ່ແດ່ເນາະ. ນ້າບ່າວໄປໃສເນາະ? ໄປດົງຫີນ. ໄປດົງຫີນ. ໂດຍ. ອໍ ໄປວຽກບໍ່? ໂດຍ. ອໍ ໄປວຽກ. ໄປດົງຫີນພີ່ນ້ອງເອີຍ. ເອົາ ກະດຽວຊິແຈ້ງຍອດທີ່ເຮົາຊື້ຜ້າກະຈາດ ແລ້ວກະມີເຫຼັກຕະປູ ເຫຼັກຕະປູແປດ ແລ້ວກະເຫຼັກຕະປູ ເຫຼັກຕະປູມຸງເນາະ ຢ່າງລະໂລນີ້ແຫຼະພີ່ນ້ອງເອີຍ ທີ່ເຮົາຊື້ມາ. ກະໄມ້ 48 ຫ້າເສັ້ນ ລວມທັງໝົດນະ ພໍດີ 1,480,000 ພີ່ນ້ອງເດີ. ໂດຍ. ແຕ່ວ່າບ່າວຊື້ເຄື່ອງມາມື້ນີ້ເນາະ ຕາມໃນບິນນັ້ນເລີຍ. ເປັນເງິນທາງຜູ້ໃຫຍ່ຢູ່ຕ່າງປະເທດເດີ ເພິ່ນບໍ່ໄດ້ປະສົງອອກຊື່ອອກສຽງ ຫຼືວ່າອອກນາມເນາະ. ໂດຍ. ທາງແມ່ໃຈດີຢູ່ຕ່າງປະເທດພີ່ນ້ອງເອີຍ. ແລ້ວກະມີແຕ່ຕິດຕາມເບິ່ງພີ່ນ້ອງເອີຍເນາະ ເພາະວ່າເງິນທີ່ເຮົາຊື້ຜ້າກະຈຸມກະຈາດກະຍັງເຫຼືອອີກໃນຈຳນວນໜຶ່ງຢູ່. ດຽວວ່າຊິຊື້ຫຍັງມາເພີ່ມເຕີມອີກກະດຽວຖ້າເບິ່ງກ່ອນເນາະ. ມື້ນີ້ເຮົາກະຊື້ຜ້າກະຈຸມກະຈາດມາໃຫ້ກ່ອນ ແລ້ວກະ ກໍຄືວ່າເພິ່ນຂັງ ເພິ່ນຂັງຄຸມຂັງຂາແລ້ວກະເປັນເຄື່ອງຢູ່ເຄື່ອງນອນຂອງທາງນ້ອງເພິ່ນບັດນີ້ເນາະ. ໂດຍ. ໂອ້ ໝໍ້ແຕ່ຫັ້ນຍັງບໍ່ທັນໄດ້ມີບໍ່ລະ? ໂດຍ ໝໍ້ແຕ່ໃຫ້ກະໂປະເນາະ. ໃຫ້ເພິ່ນຂັງແລ້ວຊະກ່ອນ ຕາມຂັ້ນຕອນນະເນາະ. ໂດຍ. ຕາມຂັ້ນຕອນພີ່ນ້ອງເອີຍ. ໄປທີລະຂັ້ນລະຂັ້ນເນາະ. ໂດຍ. ໃຫ້ນ້າບ່າວເຈົ້າເປັນຜູ້ໃສ່ຜ້າໃຫ້ເນາະ. ໂດຍ. ແລ້ວມື້ໃດເພິ່ນຊິເຂົ້າຊິໃສ່ໃຫ້ກະໃຫ້ທາງນ້ອງເພິ່ນໃສ່ບອກພີ່ນ້ອງ ເຮົາກໍຊິມາເບິ່ງນຳ ກໍຄືວ່າອັນໃດທີ່ວ່າມາຊ່ອຍກັນໄດ້ກໍຊ່ອຍກັນໄປເນາະ. ແມ່ນ ເພາະວ່າເຮົາບໍ່ໄດ້ມີງົບຈ້າງຊ່າງເດ້ ແລ້ວກໍ ຊ່ອຍຍາດພີ່ນ້ອງ ບໍ່ໄດ້ແບບມາຊ່ອຍເພິ່ນນຳທີ່ນາເຮົາກໍໄດ້ ກໍຄືວ່າມາ ຄືວ່າບໍ່ຢາກຄາວຽກຫຍັງເນາະ ມາເບິ່ງນຳເພິ່ນຫັ້ນແຫຼະ ພີ່ນ້ອງເອີຍ ວ່າຊິພໍຫຼືບໍ່ພໍກໍຖ້າເບິ່ງນຳກັນກ່ອນ. ຂ້ອຍໄລ່ໃຫ້ແຜ່ນຂ້າງລະສີ່ ຫ້າ ສາມ ນີ້ ຫົກ ອັນນີ້ກໍປະມານສາມ ໃສ່ເບິ່ງກ່ອນ ໃສ່ເບິ່ງກ່ອນພີ່ນ້ອງເອີຍ ຕາມນີ້ແຫຼະເນາະ. ເອົາ ມີແຕ່ໃຫ້ທາງນ້ອງເພິ່ນຂອບບຸນຂອບຄຸນທາງຜູ້ໃຫຍ່ເດີ. ໂດຍ ຂອບໃຈເດີ ທາງຜູ້ໃຫຍ່ໃຈດີເດີ ໂດຍ ພໍ່ໆແມ່ໆເດີ ຂໍໃຫ້ເຮັດຫຍັງກໍສຳເລັດ ແລ້ວກໍໃຫ້ເພິ່ນສຳເລັດເດີ ເຮັດຫຍັງກໍໄດ້ເດີ ສາທຸ. ໃຫ້ຢູ່ດີມີແຮງເນາະ ໃຫ້ຢູ່ດີມີແຮງ. ດີໃຈທັງນ້ອງ. ແມ່ນ ໂດຍ ດີໃຈ ຕື່ນເຕັ້ນ ຕື່ນເຕັ້ນ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍເນາະ ດີໃຈນຳນ້ອງ ນ້ອງສຸດໃຈເນາະ ນ້ອງສຸດໃຈ. ເອີ້ນຊື່ເພິ່ນລຳຄານແຫຼະ ພີ່ນ້ອງເອີຍ. ແມ່ບຸນປ່ຽນຊື່ໃຫ້ໃໝ່. ເອີ ແມ່ບຸນປ່ຽນຊື່ໃຫ້ໃໝ່ເລີຍ. ໂດຍ ຊື່ວ່າຈັ່ງໃດບັດນີ້? ລຳພອນ. ລຳພອນ ບໍ່ໃຊ່ລຳເພັນບໍ? ອໍ ລຳພອນ ລຳເພັນ. ເອີ ບໍ່ໃຊ່ລຳເພັນ. ລຳພັນເປັນຫຍັງ? ເອົາແຕ່ຜູ້ຊື່ອື່ນແລ້ວບັດນີ້ເນາະ. ເອີ ຮະ ສຸດໃຈຄືເກົ່າແຫຼະຂ້ອຍຊະ. ເອີ້ນລົດເອີ້ນແນວໃດກະ ດຽວແສນຖ່າຍຮູບນ້ອງມັນໄວ້ກ່ອນ. ເອົາ ມີແຕ່ສ່ຳນັ້ນແຫຼະບາດນີ້ພີ່ນ້ອງເອີຍ. ຖ້າວ່າທາງນ້າບ່າວເພິ່ນຊິເຮັດມື້ໃດກະໃຫ້ທາງນ້ອງເພິ່ນບອກເນາະ. ແມ່ນ. ຍັງວ່າຊິເຂົ້າໄປເປັນເພື່ອນເພິ່ນ ຍັງບໍ່ທັນໄດ້ເຂົ້າໄປເປັນຢູ່ເນາະ. ບໍ່ໄດ້ມາເບິ່ງນຳມາຊ່ອຍເພິ່ນນັ້ນແຫຼະ ຖ້າວ່າເຮົາວ່າງແລ້ວກໍຊິມາເນາະ. ຈະມາບ່າຍຊ່ອຍກັນເນາະ. ແມ່ນ. ເພາະວ່າເຮົາກໍບໍ່ມີຄ່າສ້າງຈ້າງ ມີແຕ່ຫາເພິ່ນນັ້ນແຫຼະເຮັດເນາະ. ເຮືອງແຮງນີ້ແຫຼະບັດນີ້. ແນມເບິ່ງຫຍັງນ້ອງ? ຮະ? ແນມກ້ອງແຫຼະເນາະ ແນມກ້ອງຢູ່ບ່າວພີ້. ຢູ່ກັບໃຜແດ່ຢູ່ເຮືອນມື້ນີ້? ຢູ່ກັບນ້ອງສາວ. ຢູ່ກັບນ້ອງສາວບໍ່? ນ້າສາວ. ເອີ ນັ້ນນະ ຢູ່ກັບນ້າສາວ ເພາະວ່າມີງານ ມີງານຂໍບ່າວຂໍສາວຫັ້ນນະ. ມີງານຂໍບ່າວຂໍສາວ. ງານດອງ. ງານດອງ. ບໍ່ແມ່ນ ຂໍ ງານແບບຄືເຈົ້າເປັນເມຍຊີ້ໄດ໋. ຂໍເປັນເມຍຫັ້ນນະ. ເອີ ຂໍເມຍ. ໂດຍ. ໄຫວ້ຂໍ. ເອີ ງານໄຫວ້ຂໍ ງານໄຫວ້ຂໍ. ເອີ ທີນີ້ຂ້ອຍຢ້ານເຈົ້າບໍ່ເຂົ້າໃຈນະ ຂ້ອຍກໍເລີຍໃສ່ຊະວ່າ ດຽວຄືເຈົ້າ ເຈົ້າຜິດເຈົ້າແມ່ນແຫຼະ ຂ້ອຍກໍໄດ້. ງ່າຍໆບໍ່? ເອີ ໃຜ ຄົນໃນບ້ານນີ້ບໍ່? ໂດຍ. ຄົນໃນບ້ານນີ້ແຫຼະ. ວ່ານ້ອງວັນດີຈັກ? ບໍ່ແມ່ນ. ແມ່ນບໍ່? ພີ່ນ້ອງ ມື້ນີ້ກໍທາງຕອນແລກວ່າຊິພາກັນຊື້ໜໍ່ໄມ້ມາໃຫ້ທາງນ້ອງໆເພິ່ນແກງສູ່ກິນຢູ່ ແຕ່ວ່າພໍດີມັນຊ້ານຳລົດແດ່ມື້ນີ້ ເວລາກໍໄດ້ເຕີບເນາະ. ຕັ້ງແຕ່ເຊົ້າພຸ້ນນະ. ເອົາມາແຕ່ເຊົ້າ ແຕ່ວ່າຈອດຕີນລົດ ມາກິນນີ້ກໍມາຮອດເຄິ່ງທາງແລ້ວ ຈອດ ກັບໄປຈອດຕີນລົດອີກ. ເອົ້າ ໄດ້ຊ້າແດ່. ເຂົ້າມາແລ້ວ ເຂົ້າມາບ້ານ ມີຕີນລົດມັນໄປບໍ່ຮອດດອກ ກະວ່າມັນຊິບໍ່ລອດ ບໍ່ລອດແລ້ວ ກໍເລີຍພາກັນກັບອອກໄປຈອດຕີນລົດມາໃໝ່ ມັນກໍເລີຍຄ່ຳ ມາຮອດຄ່ຳໃນມື້ນີ້. ແລະມື້ໜ້າມື້ໃນເດີນ້ອງເດີ. ໂດຍ. ກໍຊິເຂົ້າມາຫານ້ອງເພິ່ນຄືເກົ່າຫັ້ນແຫຼະ ພີ່ນ້ອງ. ແມ່ນ. ມາເບິ່ງນຳນ້າບ່າວເພິ່ນເນາະ ບາດເພິ່ນໃສ່ຜົມໃສ່ຜ້າ ເຮົາກໍຊິມາເບິ່ງນຳເພິ່ນນຳ. ໂດຍ. ເຮັດປະຕູອັນໜຶ່ງກໍໄດ້ດອກເນາະ. ເບື້ອງນີ້ບໍ່ ຄືເບື້ອງນີ້ ເບື້ອງນີ້ແຫຼະເນາະ ໝໍ້. ເອີ ປະຕູໝໍ້ປານໃດເດ້. ເປັນຊຸມເປັນຊາດ ເຄື່ອງນຳເຮືອນນຳຊານນີ້ຍັງບໍ່ໄດ້ມີບໍ່ເນາະ? ຍັງ. ເອີ ຍັງບໍ່ມີຫຍັງເລີຍເນາະ ມາແລ້ວກໍເລີ່ມ ເລີ່ມຕົ້ນໃໝ່ ເລີ່ມຕົ້ນໃໝ່ເລີຍ. ເອົາ ຄ່ອຍເປັນຄ່ອຍໄປ ອົດທົນນະ ເອົາແລ້ວເຫັນເນາະ. ກະນອນຢູ່ແລ້ວວ່າ ຜູ້ດຽວບັດແອມແລ້ວ ແລ້ວກໍໄດ້. ໂດຍ. ໄກແລ້ວເນາະ ນອນເຮືອນເຈົ້າຂອງຢູ່ບັດນີ້ເນາະ. ເຮົາກໍເຮັດໃຫ້ມັນແບບ ປອດໄພຂຶ້ນ ປອດໄພ ມີປະຕູແນ່ເນາະ. ແມ່ນ ມີໝ່ອງລັອກໝ່ອງຫຍັງຫັ້ນແຫຼະ ຄວາມປອດໄພຕ້ອງມາກ່ອນ. ໂດຍ. ສາວນ້ອຍ ມີແຕ່ຊິຂໍຈົບຄລິບຊະກ່ອນ ຂ້ອຍກໍໄດ້ເນາະ. ທາງວ່າແສນຊິໂອ້ລົມນຳທາງນ້ອງເພິ່ນບໍ່ເນາະ ຫຼືວ່າຈັ່ງໃດເນາະ. ບ່າວ ຂໍໄມ້ແດ່ອີ່ຫຼ້າ ໂຕນັ້ນ ໂຕນັ້ນ ເບິ່ງສີຂາວໆນັ້ນ ນັ້ນລະ ນັ້ນລະ. ຄົນລະສີ. ໂດຍ ໂດຍ. ໂອ້ ໄມ້ເຫຼັກວ່າແສນມານຳເດີ ຂ້ອຍບໍ່ເອົາເດີ ໄມ້ເຫຼັກເຈົ້ານະ. ເອີ ຂ້ອຍບໍ່ໃຫ້ເຈົ້າດອກ. ຮະ ນະ ໂອ້ຍ ຍາກຕິດກັນແທ້ເນາະ. ຕິດກັນໄຄກັນດີ ເນາະ ເນາະ ຮັກແພງກັນດີເຮົານີ້. ໄປຊະ ພີ່ນ້ອງເອີຍເນາະ ມີແຕ່ທາງບ່າວສາລີກໍຊິໄດ້ຂໍຈົບຄລິບຊະກ່ອນ ພີ່ນ້ອງເນາະ. ວ່າຈັ່ງໃດກໍຂໍໂທດຂໍອະໄພແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ໂອ້ໂທ້ ພີ່ນ້ອງເນາະ ຖືວ່າມື້ນີ້ກໍ ໂອ້ ລາໄປກ່ອນແລ້ວເນາະ ຢູ່ດີມີແຮງທຸກທ່ານທຸກຄົນເດີພີ່ນ້ອງເດີເນາະ. ຈັ່ງໃດກໍລໍຕິດຕາມນຳກັນພີ່ນ້ອງເນາະ. ກ່ອນອື່ນກໍຂອບຄຸນທາງຜູ້ຫຼັກຜູ້ໃຫຍ່ເນາະ ຢູ່ທາງຕ່າງປະເທດເດີແມ່ເດີເນາະ. ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບທັງປວງເນາະ. ຄິດເງິນກໍໄດ້ເງິນ ຄິດທອງກໍໄດ້ທອງ ເງິນໄຫຼນອງທອງໄຫຼເຂົ້າ ເງິນໄຫຼອອກຍາມເຊົ້າໃຫ້ໄຫຼເຂົ້າຍາມແລງເດີແມ່ເດີເນາະ. ສຸຂະພາບຮ່າງກາຍແຂງແຮງເນາະ ຕະຫຼອດປີ ແລະ ຕະຫຼອດໄປເດີເນາະ. ອຳລາໄປກ່ອນເນາະ. ສຳບາຍດີເດີພີ່ນ້ອງເດີເນາະ ສຳບາຍດີ.